CEO ຍັກໃຫຍ່ຂອງບໍລິສັດໂນເກຍໄດ້ກ່າວທັງນ້ຳຕາ ຫຼັງຈາກບໍລິສັດໂນເກຍໄດ້ລົ້ມເຫຼວ ຄື ເຮົາບໍ່ໄດ້ເຮັດຫຍັງ ແຕ່ເຮົາກໍຜິດ ແຕ່ເຮົາກໍສູນເສຍ ເພາະວ່າໂລກມັນປ່ຽນໄປໄວຈົນເຮົາຕາມບໍ່ທັນ. ເຊິ່ງມີຫ້າຂໍ້ຄິດດີຈາກບົດຮຽນຂອງໂນເກຍ. ໜຶ່ງ, ຖ້າເຈົ້າຢຸດການຮຽນຮູ້, ເຈົ້າກໍຈະຕາມຄົນອື່ນບໍ່ທັນ. ສອງ, ໂລກມັນປ່ຽນໄປໄວ ແລະ ຈະໄວກວ່າທີ່ເຈົ້າຄາດໄວ້ຫຼາຍ. ຫ້າມຢຸດ ຫຼື ຮຽນຮູ້ສິ່ງໃໝ່ໆ. ສາມ, ຢ່າຍຶດຕິດບົນຄວາມສຳເລັດຂອງເມື່ອວານ. ສ່ວນຫຼາຍຄົນເຮົາຈະຍຶດຕິດວ່າ ເມື່ອວານເຄີຍປະສົບສຳເລັດ ແຕ່ມື້ນີ້ບໍ່ໄດ້ຮຽນເນາະ. ອັນນີ້ກໍຢ່າຍຶດຕິດ ເພາະຄວາມສຳເລັດຂອງມື້ວານຈະຖືກແທນທີ່ດ້ວຍເທຣນໃໝ່ຂອງມື້ອື່ນເນາະ. ໝາຍຄວາມວ່າສຳເລັດມື້ວານນີ້ ແຕ່ວ່າໂຕອື່ນ ເທຣນໃໝ່ມື້ອື່ນມາແທນລະ. ສີ່, ເຖິງເຈົ້າຈະບໍ່ໄດ້ທຳອີ່ຫຍັງເລີຍ, ແຕ່ຖ້າຄູ່ແຂ່ງເຂົາກ້າວໄປລ້ຳກວ່າຄຸນ ແລະ ຖືກໃຈຜູ້ບໍລິໂພກຫຼາຍກວ່າແລ້ວ, ເຈົ້າບໍ່ໄດ້ປັບປຸງຕົວເອງ, ເຈົ້າກໍຈະຖືກເຂ່ຍອອກຈາກຕະຫຼາດໃນເລັວທີ່ສຸດ. ໂຕຂໍ້ທີສີ່ນີ້ ໂອ້ ອັນຕະລາຍຫຼາຍ ເລື່ອງນັກທຸລະກິດ ນັກການຂາຍ. ກົນລະຍຸດ ຂໍ້ທີຫ້າສຸດທ້າຍ, ກົນລະຍຸດ ຫຼື ແຜນການທີ່ເຈົ້າເຄີຍໃຊ້ໃນວັນກ່ອນໆມານັ້ນ ມັນບໍ່ໄດ້ປ່ຽນແປງ, ມັນບໍ່ໄດ້ແປວ່າມັນຈະປ່ຽນບໍ່ໄດ້ເນາະ. ຈະຄວນປັບ, ຄວນປັບ, ເຮົາຕ້ອງປັບ. ໝາຍຄວາມວ່າແຜນການທີ່ເຈົ້າເຄີຍໃຊ້ຜ່ານມານີ້ ມັນຈະໃຊ້ການບໍ່ໄດ້ແລ້ວ, ມັນຄວນປັບ, ຄວນປ່ຽນ ເພື່ອໃຫ້ຕາມກະແສໂລກທັນ. ສະນັ້ນ, ຢ່າປ່ອຍໃຫ້ເຫດການນີ້ເກີດຂຶ້ນກັບເຈົ້າອີກຕໍ່ໄປ. ອັນນີ້ເປັນບົດຮຽນຈາກບໍລິສັດຍັກໃຫຍ່ໂນເກຍ ເພິ່ນໄດ້ສະຫຼຸບມາວ່າ ເປັນຫຍັງເພິ່ນຈຶ່ງຍຸຕິການນຳໃຊ້. ອັນນີ້ເປັນ ຂ້າພະເຈົ້າກໍໄດ້ຮຽນ ໄດ້ອ່ານຈາກບົດຄວາມຕົວນີ້ເນາະ ເປັນເວີຊັນໃນນາມແບບຂ້າພະເຈົ້າເອງ.